ເທົ່າໃດອັນນີ້ ເທົ່າໃດ กี่แมตร กี่แมตร ທີ່ເງິນລວມນີ້ ແມັດ 5 ແມັດ 5 ອັນນີ້ແມັດ 2 ແມັດນະ 2 ແມັດ 3 2 ແມັດ 3 กี่อัน ຫາໜຶ່ງ ສອງ 3 ແມັດ ແບບມັນງາມຢູ່ວະ ແບບມັນ 3 ແມັດ 8 3 ແມັດ 8 ຖານຕຸ້ຍ ຜູ້ອອກແບບເນາະ. ອ້າວ ລວງນີ້ເດ້ ລວງນີ້ເດ້ ລວງນີ້ 3 ແມັດ 7 3 ແມັດ 7 ເກືອບຈັບຕຸ້ຍ ໂຄດຍາວເລີຍບໍ່ມັນນະ ໄດ້ລະ ເຮີ້ຍ ຕຸ້ຍເກັບ ອັນນີ້ ເຮັດເທົ່າໃດລະງອກອັນນີ້ ໄດ້กี่ຕື້ລະ 500,000 ປາຍ ເມັດນ້ອຍເນາະ ຕູ້ເຮັດເຊີນເມັດ 3 ຕື້ວ່າ ເຮັດຕຽກໄປຊິພໍ ໂອ້ 3 ຕື້ເງິນລາວບໍ່ເຈົ້ານະ ບໍ່ແມ່ນຊາວ ເຮົານີ້ນະ 300,000 ນັ້ນເງິນລອນລອນນັ້ນເນາະ ເງິນລອນລອນ ລອນ ໃຫ້ 3 ລ້ານປາຍນີ້ ແຕ່ວ່າຕີນເມັດຕື້ ເພາະວ່າມັນເກືອບທອງຄຳນະ ເອີ ເອົານີ້ ເອົາຟິກ ເອົາ ບັດນີ້ສຸກສະບາຍດີພີ່ນ້ອງທ່ານຜູ້ຊົມ ມາມື້ນີ້ກໍເປັນມາປະຕິບັດການຂອງງານຂອງເຮົາເນາະ ອັນນີ້ກໍເປັນຫົວໜ້າອອກແບບຕຽງຂອງທ້າວງອກ ທ້າວງອກນັ້ນເອງກໍຄືຢູ່ບ້ານໝໍ້ ບ້ານໝໍ້ຂອງແຂວງ ຮັດຕິ ຊື່ເກີ ນິວຢອກ ທ້າວງອກເນາະ ລຸກມາແຕ່ຫວຽດນາມ ເມືອງນະ ເມືອງຊຽງສົມ ກໍເປັນການອອກວຽກຢູ່ເມືອງຊຽງສົມ ບ້ານຂອງບ້ານໝໍ້ເນາະ. ເອົາ ບັດນີ້ອອກຕຽງແລ້ວ ບັດນີ້ທາງລວງນີ້ກໍເປັນແມັດ ແມັດ 5 ແມັດ 6 ນັ້ນເອງ ທາງກວ້າງນີ້ແມັດ 6 ແລ້ວລວງຍາວນີ້ກໍເປັນ 2 ແມັດ ບໍ່ແມ່ນ ແມັດ 6 ຕິ ເຂົາແມ່ນ 2 ແມັດ. ເອົາມາ ໂດຍຫັ້ນ ພື້ນເຫຼົ່ານີ້ ໂອ້ຍ ເບິ່ງ ຈັກຈຳເຮີກມາກ ເບິ່ງແບບຂອງຕຽງ ຕຽງອາສຕາ ຕຽງອາຊີ ແບບຂອງຕຽງ ອາຊີມັນບໍ່ ເປີດ ເປີດຕາຍນະ ເບິ່ງແລ້ວແບບນີ້ມັນເປັນແບບປິດລັບ ປິດລັບແບບໂຕນີ້ ຈັດການ ໄປ ໄປຈັບມັນ